ຮັລໂຫຼ ຢູທູບ ໄດ້ເວລາປ່ຽນຜ້າເບກແລ້ວ ເຫຼືອແຕ່ແກນ ຈ້ຳເຫຼັກແລ້ວ. ໂອ້ ເມື່ອວານນີ້ພຸ້ນນະ ຂູດດິດຂ້ອຍເບິດ ຫ່າມຶງເອີຍ ບໍ່ຮູ້ວ່າມັນພຸ້ນນະ ຈ່ອຍຈົນແບບວ່າ ຈັກຊິວ່າແນວໃດ ຈົນເຫຼືອແຕ່ເຫຼັກ. ວ່າຢູ່ ມັນຄືດັງກິດໆໆໆ ເຫຼັກຖູແຜ່ນ ຄືໃຄແຕ່ບໍ່ກິນເບິດຫຼາຍພຸ້ນນະ. ຊື້ມາໃໝ່ ຕັ້ງວ່າ 800 ບາດ ບໍ່ແມ່ນທຳມະດາ ເງິນກີບກໍຖືປະມານ 500,000 ກວ່ານະ. ມັນວ່າຂອງ CBR 600 500,000 ຄືຖືກຢູ່ເນາະ. ເບິ່ງ ອຸປະກອນຕຽມກໍມີ ອັນນ່າ ທີເບີ 12 ປາກແຊກໃຫຍ່ ປາກແຊກນ້ອຍ ປິດຕັດ ກອກແກກເບີ 12 ໄວ້ຫັນນີ້ອອກເນາະ. ແຕ່ວ່າກ່ອນອື່ນຕ້ອງເຝົ້າຫັນຫຍັງທັງນັ້ນ ງັດກະບອກສູບກ່ອນ ໃຫ້ມັນກັບເຂົ້າມາ. ເອົາປາກແຊກນ້ອຍ ງັດກະບອກສູບ. ໃຫ້ມັນກັບຄືນ. ເນາະ ເອົາໂຕນີ້ແງະໆ ໃຫ້ລູກສູບມັນກັບເຂົ້າຄືນ. ຫຼັງຈາກໃສ່ປາກແຊກນ້ອຍແລ້ວກະໃສ່ປາກແຊກໃຫຍ່ ຕົວວິດແປໃຫຍ່ ຈົກເຂົ້າໄປເລິກໆໂລດ. ງັດໃຫ້ລູກສູບມັນກັບເຂົ້າມາຄືນ. ພຸ້ນນະ ເຫຼືອແຕ່ເຫຼັກພີ່ນ້ອງເອີຍ ຈົນຫຼອນໝາກກະແຕ້. ຫຼັງຈາກນັ້ນຈຶ່ງຄ່ອຍຫັນ ໃສ່ແລ້ວກະແຈເບີ 8 ເນາະ ເບີ 8 ຫັນອອກ. ແໜ້ນຂະໜາດ ຫັນ ບໍ່ຟ້າວເອົາອອກເບິດເລີຍກໍໄດ້ ປະໄວ້ກ່ອນເນາະ ປະໄວ້ກ່ອນ. ແລ້ວຈຶ່ງມາຫັນໂຕນີ້ ໂຕນີ້ບໍ່ຈຳເປັນ ຫຼືວ່າຖ້າມັນຈຳເປັນກໍຫັນກໍໄດ້. ນີ້ມັນມີສອງນັອດເດ້ເນາະ ນັອດຍຶດ ໃຊ້ຕົວທີເບີ 12 ຫັນອອກ. ບາງຄົນຕ້ອງໄດ້ໃຊ້ສອງມືແລ້ວຢຸດກ່ອນເນາະ. ຫັນອອກແຕ່ໂຕນີ້ ຫັນອອກແຕ່ໂຕອັນອີ່ສັງເກາະ ອັນຍຶດປ້ຳທາງລຸ່ມ. ບາງຄົນໄປຫັນອອກເບິດສອງອັນ ບໍ່ຈຳເປັນເນາະ ເພາະວ່າຫັນແຕ່ທາງລຸ່ມນີ້ອອກເນາະ ໂດຍໃຊ້ຕົວທີເບີ 12 ຫັນອອກ ແລ້ວກໍຍົກຂຶ້ນໄປຊີ້ ແລ້ວຫັນອັນນີ້ອອກ. ເດ້ ເຫຼືອແຕ່ແກນ ເຫຼືອແຕ່ເຫຼັກ. ຂ້ອຍກໍບໍ່ໄດ້ສັງເກດ ເບິ່ງຄວາມບາງ ໂຕນີ້ຄັກ ເຫຼືອແຕ່ເຫຼັກ. ເກືອບດິດຂ້ອຍໝຸ່ນເບິ່ງນະ ມັນກິນດິດພຸ້ນນະ. ປ້າ ມາສີແມ່ມັນເດ້ ຂ້ອຍກໍບໍ່ໄດ້ສັງເກດ. ເອົາຕົວໃໝ່ມາປ່ຽນໃສ່ເນາະ ອັນໃໝ່ ກໍສຸກໃສ່ເລີຍແຫຼະ ຍັດໃສ່ເລີຍແຫຼະ. ຫຼັງຈາກນັ້ນກໍສຳເລັດ ເຮົາກໍຫັນຕົວຈັບປ້ຳນີ້ໃສ່ ເບີ 12 ທີເບີ 12 ຫັນເຂົ້າເນາະ. ອັນນີ້ເບີ 14 ຫັນເຂົ້າໃຫ້ມັນແໜ້ນໆ ແລ້ວກໍຫັນມັນ ນັອດກ້ານຜ້າເບກນະເຂົ້າ ກໍຖືວ່າເສັດພິທີ. ຫຼັງຈາກແລ້ວແລ້ວ ເຮົາກໍມີການ ເຮົາກໍຄວນຢ້ຳເບກ ເພື່ອໃຫ້ໄລ່ນ້ຳມັນໃຫ້ມັນມາ ໃຫ້ປ້ຳລູກສູບມັນເຄື່ອນໄຫວ. ຖ້າເຮົາບໍ່ເຮັດອັນນີ້ມັນຊິເວົ້າ ເວລາເບກແລ້ວມັນຊິເວົ້າກໍມີເດ້ ບາງເທື່ອຕົກໃຈເນາະ ມັນຊິບໍ່ກິນ ໜາຂຶ້ນກວ່າເກົ່າ. ຕອນປະກອບເຂົ້າຊິບໍ່ໃຫ້ເຫັນ ບໍ່ໄດ້ຖ່າຍເດ້ ເພາະວ່າມັນຈັກຊິຈັບ ຈັກຊິເຮັດ ຈັກຊິຖ່າຍນະ ຜູ້ດຽວຖ່າຍ ບໍ່ມີຜູ້ຖ່າຍໃຫ້ ມີແຕ່ເອົາເຂົ້າຄືຂ້ອຍເວົ້າຫັ້ນແຫຼະ ກໍບໍ່ໄດ້ຍາກ ເອົາເຂົ້າເຮົາເຮັດເອງໄດ້ເນາະ ປ່ຽນເອງໄດ້ຢູ່ບ້ານ. ແລ້ວເຮົາກໍມາຢ້ຳເບກ ກໍຖືວ່າເສັດພິທີໃນການປ່ຽນຜ້າເບກ.